ສະບາຍດີຕອນສວຍໆເນາະທຸກຄົນ. ມື້ນີ້ກະອອກມາເຮັດບ່ອນໃສ່ລ້າໆເນາະທຸກຄົນ, ໃສ່ນາງເນາະ, ໃສ່ເອົາໂຕນົກ. ໃສ່ເປັນແລ້ວເປັນແນວນີ້ເນາະທຸກຄົນ. ນາງໂຕທີ່ເຮົາໃສ່ ເຮົາໃສ່ອັນເບີ 5 ທຸກຄົນ, ໃສ່ເບີ 5 ເນາະ. ສຳເລັດເນາະທຸກຄົນ ສຳເລັດລະ. ຫຼັງນີ້ຈະເປັນຫຼັງແລກຂອງເຮົາ. ບ່ອນທີ່ເຮົາໃສ່ນີ້ ເຮົາໃສ່ຢູ່ແຄມປ່າກ້ວຍ ແຄມປ່າໄມ້ນ້ອຍເນາະທຸກຄົນ. ເຮົາຊິຂຶ້ນໄປໃສ່ຢູ່ເທິງອັນຫຼັງໜຶ່ງ. ສຳເລັດເນາະທຸກຄົນ ຫຼັງທີສອງ ຫຼັງທີສອງນີ້ກະສຳເລັດລະ. ເຮົາໃສ່ ເຮົາຈະເຮັດທາງໃຫ້ເປັນແລວໃຫ້ມັນບິນຂ້າມເນາະ. ເຮົາຊິໄປໃສ່ຫຼັງທີສາມກັນເລີຍ. ຫຼັງຈາກທີ່ເຮົາໃສ່ນາງສອງຫຼັງຫັ້ນ ດຽວເຮົາກໍໄດ້ມາຢາມແຮວແລ່ນທຸກຄົນ. ບໍ່ທັນຖືກເນາະ. ຕິດຕາມໄປຍາວໆເລີຍເນາະ ວ່າຊິໝານບໍ່. ຫຼັງນີ້ກໍບໍ່ຖືກທຸກຄົນ. ໂອ້ຍ ຫຼັງນີ້ລັນເປົ້າ ລັນເປົ້າເນາະທຸກຄົນ. ຫຼັງນີ້ລັນ ແຕ່ມັນບໍ່ຖືກ. ຫຼັງເທິງຫັ້ນກໍບໍ່ໄດ້. ນີ້ຈະເປັນຈຸດທີໜຶ່ງຂອງເຮົາໃສ່ແຮວແລ່ນຫົກເຈັດຫຼັງນະ ບ່ອນນີ້ ແລະ ຍັງອີກບ່ອນໜຶ່ງຢູ່ເທິງພຸ້ນເນາະ. ນີ້ຈະເປັນຈຸດທີສອງ ແຮວແລ່ນເຮົາໃສ່. ໂອ້ ນີ້ກໍບໍ່ໄດ້. ນີ້ກໍບໍ່ໝານເນາະ. ນີ້ກໍບໍ່ໝານທຸກຄົນ. ຫຼັງນີ້ກໍບໍ່ຖືກເນາະພີ່ນ້ອງ. ຫຼັງສຸດທ້າຍເນາະທຸກຄົນ. ໂອ້ຍ ຫຼັງນັ້ນກໍບໍ່ຖືກ. ສະຫຼຸບແລ້ວມື້ນີ້ຄືບໍ່ໝານ. ອອກມາຢາມແຮວແລ່ນ ແລ້ວກະເຮົາເອົານາງມາໃສ່ອີກສອງຫຼັງມື້ນີ້ເນາະ. ສະຫຼຸບມາຢາມແຮວແລ່ນກໍບໍ່ໝານເນາະທຸກຄົນມື້ນີ້. ຄືວ່າຫັ້ນແຫຼະທຸກຄົນ ອອກໄປຫາກິນກໍມີມື້ໝານມື້ບໍ່ໝານເນາະ. ຄລິບນີ້ກະຊິໄດ້ປິດຄລິບພຽງເທົ່ານີ້ແລ້ວທຸກຄົນ. ຂອບໃຈທີ່ຕິດຕາມຮັບຊົມເນາະ.